ບຸກຈັບກຸ່ມແກ້ງຕອບແຊັດເວັບພະນັນອອນລາຍ 24 ຄົນ, ມີຄົນລາວສີ່ຄົນ ຢູ່ບ້ານໜອງຈັນ ເມືອງສີສັດຕະນາກ. ວັນທີ 17 ກໍລະກົດ 2026 ທີ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນຫາໜອງຄາຍ, ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ໂດຍການປະສານສົມທົບກັບກົມຕຳຫຼວດພົວພັນຕ່າງປະເທດ, ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ມອບຜູ້ຖືກຫາຕອບແຊັດເວັບພະນັນອອນລາຍ ເປັນຄົນສັນຊາດໄທຈຳນວນ 20 ຄົນ, ຍິງແປດຄົນ ໃຫ້ທາງການໄທກັບໄປດຳເນີນຄະດີຕາມລະບຽບກົດໝາຍຢູ່ລາຊະອານາຈັກໄທ. ຜູ້ຖືກຫາດັ່ງກ່າວ ຖືກເຈົ້າໜ້າທີ່ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ກັກຕົວໄດ້ໃນຂະນະທີ່ເຈົ້າໜ້າທີ່ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າກວດຄົ້ນຊັ້ນ 18 ຊັ້ນ 21 ແລະ ຊັ້ນ 22 ຂອງອາພາດເມັນວຽງຈັນໄລເຊັນເຕີ ຕັ້ງຢູ່ບ້ານໜອງຈັນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພົບເຫັນກຸ່ມແກ້ງໃຫ້ບໍລິການຕອບແຊັດເວັບພະນັນອອນລາຍ 24 ຄົນ. ໃນນີ້ມີຄົນໄທຈຳນວນ 20 ຄົນ, ຍິງແປດຄົນ ແລະ ຄົນລາວສີ່ຄົນ, ຍິງສາມຄົນ ແລະ ອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດມີ ຄອມພິວເຕີຕັ້ງໂຕະຈຳນວນເຈັດຊຸດ, ຄອມພິວເຕີໂນ້ດບຸກເກົ້າເຄື່ອງ, ຈໍຄອມພິວເຕີຈຳນວນເກົ້າຈໍ, ໂທລະສັບມືຖືຈຳນວນ 42 ໜ່ວຍ. ເຊິ່ງການກະທຳຂອງພວກກ່ຽວແມ່ນຜິດຕໍ່ລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນແມ່ນຜິດຕໍ່ປະມວນກົດໝາຍອາຍາມາດຕາ 141 ໃນສະຖານການຫຼິ້ນການພະນັນທີ່ຕ້ອງຫ້າມ. ໂອກາດນີ້ ສອງຝ່າຍໄດ້ເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວ. ເຊັນມອບຝ່າຍລາວແມ່ນທ່ານພັນໂທ ຄຳໄພທູນ ລໍວັນຫງຽນ ຮອງຫົວໜ້າກົມຕຳຫຼວດເສດຖະກິດ ແລະ ເຊັນຮັບຝ່າຍໄທແມ່ນທ່ານພັນໂທ ຕີຍະສະພັດ ລຸງສີບລູມມະນະກຸນ ຮອງຜູ້ບັງຄັບການກວດຄົນເຂົ້າອອກເມືອງ 4 ປະເທດໄທ. ມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ.